ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງສຸພານຸວົງ. ເສັ້ນທາງນີ້ກະເປັນເສັ້ນທາງລົງໄປສີໄຄເນາະ, ລົງໄປສະໜາມບິນວັດໄຕ, ອອກໄປສີໄຄຕໍ່ກັບເສັ້ນທາງເລກທີ 13 ເໜືອ. ຕອນນີ້ເຮົາຢູ່ທີ່ເຂດບ້ານວັດໄຕທົ່ງ. ມື້ນີ້ກະຊິພາທຸກຄົນຂີ່ລົດເລາະເບິ່ງເລາະຊົມວຽງຈັນກັນອີກເທື່ອໜຶ່ງ. ຊິພາທຸກຄົນອອກໄປທາງເສັ້ນແຄມຂອງ ແລ້ວກະເຂົ້າໄປເບິ່ງໃນເຂດຕົວເມືອງ ເຂດສີຫອມ. ຕອນນີ້ກະເວລາ 3 ໂມງເຄິ່ງທຸກຄົນ. ຕອນນີ້ກະໃກ້ເວລາທີ່ເຂົາເຈົ້າຊິເລີກການແລ້ວເນາະ, ເລີກວຽກເລີກງານ. ຕອນນີ້ກະເວລາ 4 ໂມງຍັງແລ້ວ. ຍິ່ງເປັນແລງວັນສຸກກະຖືວ່າເປັນແບບວັນເສົານ້ອຍເລີຍນະທຸກຄົນ. ລົດກະເລີ່ມຫຼາຍ. ດຽວເຮົາຊິໄປຫາຈຸດເທີນລົດເນາະ ອອກໄປເສັ້ນແຄມຂອງ ເຂດວັດໄຕທົ່ງ ເຂດຂວາມືກະເປັນຫ້ອງການປົກຄອງເມືອງສີໂຄດ. ໂອ້ ຊິໄດ້ໄປລ້ຽວລົດຢູ່ທາງໜ້າສະໜາມບິນພຸ້ນລະ ເພາະວ່າທາງໜ້າເຮົາເປັນແຍກທີ່ລ້ຽວບໍ່ໄດ້. ນີ້ກະເປັນການຈະລາຈອນເວລາໃກ້ເລີກການເນາະທຸກຄົນ ໃນຊ່ວງເວລາ 4 ໂມງຍັງ ເຂດເສັ້ນທາງທາງໜ້າສະໜາມບິນວັດໄຕ. ດຽວໄປເບິ່ງກັນທຸກຄົນວ່ານ້ຳຂອງໃນຊ່ວງນີ້ ນ້ຳຂອງຂຶ້ນ ຫຼື ນ້ຳຂອງລົງຈັ່ງໃດ ເພາະວ່າຊ່ວງນີ້ກະຝົນຕົກຫຼາຍ ຢູ່ໃນເຂດຕ່າງແຂວງ ຄືແຂວງສາລະວັນນີ້ກະ ຊ່ວງນີ້ກະຖືວ່ານ້ຳກະເລີ່ມຫຼາຍ ນ້ຳຖ້ວມທຸກຄົນ. ດຽວໄປເບິ່ງກັນ. ເຂົາເຈົ້າເພ ບໍ່ໄດ້ອອກມາເສັ້ນທາງນີ້ກະເກືອບ 2 ເດືອນທຸກຄົນ. ຖືວ່າເສັ້ນທາງນີ້ລົດຫຼາຍຕະຫຼອດ ເພາະເປັນເສັ້ນທາງສາຍຫຼັກເຂົ້າສູ່ຕົວເມືອງ ເດີນທາງມາຈາກ ບໍ່ວ່າຊິມາຈາກເມືອງສັງທອງ ແລ້ວກະເດີນທາງມາຈາກເສັ້ນທາງສາຍເໜືອ. ລົດທາງໜ້ານີ້ເຂົາເຮັດຈັ່ງໃດວະ ເອົາລົດຕຸກໆແກ່ລໍ້. ຊິແປກໆແດ່ທຸກຄົນ ເພາະວ່າເຮົາປ່ຽນກ້ອງເນາະ. ຕອນນີ້ເຮົາກໍມາໃສ່ກ້ອງໃໝ່. ດຽວມາເບິ່ງກັນວ່າຄຸນນະພາບວິດີໂອຊິເປັນຈັ່ງໃດ. ເຮົາກໍຊິມາລ້ຽວຊ້າຍຢູ່ບ່ອນນີ້ເນາະ. ພາທຸກຄົນເຂົ້າທາງຊອຍນີ້ ຊອຍນີ້ກໍຊິໄປອອກແຄມຂອງພຸ້ນແຫຼະທຸກຄົນ. ດຽວໄປເບິ່ງກັນວ່ານ້ຳຂອງປັດຈຸບັນເປັນຈັ່ງໃດ ນ້ຳຂອງຂຶ້ນແລ້ວບໍ່? ແຕ່ວ່າຊ່ວງນີ້ພາກໃຕ້ກໍຖືວ່າພາຍຸເຂົ້າໜັກ ນີ້ວັນທີ 14 15 ນີ້ເນາະ ກໍຖືວ່າຊິມີພາຍຸເຂົ້າອີກສຳລັບທາງແຂວງສາລະວັນ ແລ້ວກໍສະຫວັນນະເຂດ. ແຕ່ວ່າທາງນະຄອນຫຼວງກໍຝົນຕົກກໍເກືອບທຸກມື້ຄືກັນ ແຕ່ວ່າກໍຍັງບໍ່ທັນເປັນພາຍຸໃຫຍ່. ດຽວປີນີ້ມາເບິ່ງກັນວ່ານ້ຳຊິຫຼາຍປານໃດ. ແຕ່ວ່າເບິ່ງຈາກນ້ຳຂອງຈາກຈຸດນີ້ກໍຖືວ່າ ຫ້ອງການບ້ານວາທາ ບ້ານວາທາເນາະ. ຕອນນີ້ກະຟ້າກະເລີ່ມຄຶ້ມໆ ຄືຝົນຊິມາແລ້ວທຸກຄົນ. ວ້າ ເຮືອນຫຼັງນີ້ໃກ້ຊິແລ້ວແລ້ວ ຍິ່ງໃຫຍ່ອະລັງການຂະໜາດ. ໃຫຍ່ຂະໜາດທຸກຄົນ. ເປັນເຮືອນແບບຊົງໂຣມັນເນາະ. ດິນນີ້ ກຳແພງນີ້ຍາວປະມານ 100 ແມັດ ເຮືອນຫຼັງນີ້. ຊ້າຍມືເຮົາຢູ່ບ່ອນເຂດນີ້ກໍຊິແມ່ນເຂດບ້ານອາກາດທຸກຄົນ. ໂຊນນີ້ກໍຊິມີຮ້ານອາຫານ ມີຮ້ານເບຍຫຼາຍ. ໂອ້ ເຂົາເຈົ້າເຮັດເຄື່ອງປັ່ນອັນນີ້ ດຶງເຮືອ. ນະພາ ຮ້ານອາຫານນະພາ. ເຮົາກໍບໍ່ໄດ້ລົງຄລິບກັນຫຼາຍມື້ທຸກຄົນ ບໍ່ມີກ້ອງເນາະ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ມື້ນີ້ກໍຖືວ່າໂອກາດດີ ໄດ້ກ້ອງ ແລ້ວກໍເລີຍອອກມາຖ່າຍໃຫ້ທຸກຄົນເບິ່ງ ທັງກ້ອງແດ່ ແລ້ວກໍສຸຂະພາບແດ່ທຸກຄົນ ຊ່ວງນີ້ບໍ່ສະບາຍແດ່. ໄປໂຮງໝໍແດ່ເດືອນນີ້ ຖືວ່າຫຍຸ້ງຍາກຫຼາຍເດືອນນີ້. ດຽວຊິພາທຸກຄົນຂີ່ລົດຍາວໆໄປທາງນີ້ ແລ້ວກໍຈະເຂົ້າເບິ່ງເສັ້ນທາງເສດຖາ ປັດຈຸບັນເປັນຈັ່ງໃດແລ້ວ. ນ້ຳກໍທຳມະດາ ຍັງບໍ່ທັນຂຶ້ນທຸກຄົນ ຕອນນີ້ກະ ສຳລັບນ້ຳຂອງຢູ່ທີ່ວຽງຈັນເນາະ. ຮ້ານອາຫານຂອງວິວ. ທາງໜ້າເຮົາກໍມີການກໍ່ສ້າງໂຮງແຮມ ອັນນີ້ກະໂຄງການໃນວຽງຈັນຊ່ວງນີ້ກະສ່ວນໃຫຍ່ກະຊິເປັນໂຮງແຮມຂ້ອນຂ້າງຫຼາຍ ຄືທີ່ເຂົາອ້ອມໄວ້ນີ້ກະໜ້າຈະເປັນໂຮງແຮມອີກ. ມື້ນີ້ກໍມາທາງນີ້ຈະໄດ້ມາວຽກເນາະ ກໍເລີຍລອງກ້ອງໃຫ້ທຸກຄົນໄດ້ເບິ່ງເລີຍ. ກໍຢ່າລືມຕິດຕາມກັນເດີທຸກຄົນ ວ່າບ່າວແມນໄຊຊິພາທຸກຄົນໄປເບິ່ງສະຖານທີ່ແຫ່ງໃດອີກເນາະ ສຳລັບເດືອນນີ້ ກໍຊິພາທຸກຄົນເບິ່ງໃນຫຼາຍບ່ອນ ເພາະວ່າຕອນນີ້ອຸປະກອນເຮົາກໍພ້ອມແລ້ວ ຊິພາທຸກຄົນເບິ່ງຫຼາຍໆຈຸດ. ນີ້ກໍເປັນຮ້ານບຸບເຟເນາະທຸກຄົນ ບຸບເຟທະເລເດ້ນີ້ ມູນເດີໄນນີ້ ຮ້ານອາຫານໃຫຍ່ເລີຍ. ເສັ້ນທາງນີ້ກໍຊິຂະໜານກັບເສັ້ນທາງສຸພານຸວົງ ເສັ້ນທາງນີ້ ຕໍ່ໄປກໍຊິຂີ່ລົດ ເສັ້ນທາງນີ້ກໍຂີ່ໄປຊື່ໆພຸ້ນແຫຼະ ສາມາດອອກໄປບ້ານຮ່ອມຖິ່ນເພຍໄດ້ ຖ້າເຂົາເຈົ້າເຮັດອັນກັນເຈື່ອນໃນຈຸດທາງໜ້າຫັ້ນແລ້ວເນາະ ເພາະວ່າຕອນນີ້ເຂົາເຈົ້າກໍກຳລັງເຮັດກັນເຈື່ອນກັນຢູ່. ນີ້ກໍໂຮງແຮມອີກ ຊ້າຍມືເຮົາ. ຕອນນີ້ກໍເວລາ 4 ໂມງທຸກຄົນ ຮ້ານກໍຍັງບໍ່ທັນເປີດເນາະ ຮ້ານຢູ່ໃນເຂດແຄມຂອງ ຄືດັ່ງຂວາມືທີ່ເຮົາເຫັນນີ້ ສ່ວນໃຫຍ່ກໍຊິເປັນຮ້ານອາຫານແບບສະຕຣີດຟູດ ຕະຫຼາດກາງຄືນ. ທີ່ດິນໃນເຂດນີ້ກະ ໃນເຂດແຄມຂອງເຂດນີ້ ແມ່ນ ມັດກາເລໜຶ່ງກະຢູ່ປະມານຢູ່ 600 ຫຼຽນ 700 ຫຼຽນນີ້ແຫຼະທຸກຄົນ ໃນເຂດນີ້ ຖືວ່າເປັນໂຊນທີ່ວ່າຂ້ອນຂ້າງວ່າແພງ ແພງທີ່ສຸດເນາະ ສຳລັບໃນວຽງຈັນນີ້ ເຂດສີຫອມ ເຂດແຄມຂອງ. ເພາະທາງນັ້ນເຂົາເຈົ້າຂຸດຄູຄອງທຸກຄົນ. ດຽວຈອດເບິ່ງກ່ອນ. ເຂົາເຈົ້າຂຸດຄູຄອງ ໜ້າຈະປ້ອງກັນນ້ຳຖ້ວມແດ່ ແລ້ວກະອາດຈະເຮັດເປັນຈຸດໄວ້ຊ່ວງເຮືອແດ່ບໍ. ດຽວໄປເບິ່ງກັນເດີທຸກຄົນ. ເຂົາເຈົ້າຂຸດເປັນຄອງເນາະ ເພາະວ່າຖ້ານ້ຳມານີ້ ບ່ອນນີ້ກະຊິເປັນຄອງເລີຍ. ເຫັນບໍ່ທຸກຄົນ? ທາງກະເປັນຝັ່ງໄທ. ດຽວໄປເບິ່ງກັນຕໍ່. ຕອນນີ້ເຮົາຢູ່ທີ່ເນາະ ເຮົາຢູ່ທີ່ທາງໜ້າຂອງສຳນັກງານນ້ຳຂອງເນາະ ຄະນະກຳມະການນ້ຳຂອງອາຊຽນ ນ້ຳຂອງສາກົນ. ດຽວໄປເບິ່ງກັນຕໍ່ ຂີ່ເຂົ້າໄປເບິ່ງໃນເຂດຕົວເມືອງ ອອກໄປທາງສີຫອມ. ມື້ນີ້ກະຊິໃຫ້ທຸກຄົນເບິ່ງຍາວໆເນາະ. ລົດກະເລີ່ມແລ້ວ. ລົດເລີ່ມຫຼາຍທຸກຄົນ. ມາເບິ່ງການຈະລາຈອນຕອນ 4 ໂມງນີ້ ທີ່ເຂດຖະໜົນເສດຖາກັນ. ດຽວຊິສາມາດລ້ຽວຂວາເຂົ້າໄປໄດ້ບໍ່ທຸກຄົນ? ເສັ້ນທາງນີ້ມີການກັ້ນອີກແລ້ວ ບໍ່ສາມາດເຂົ້າໄປໄດ້. ໂອ້ ຕັດຕົ້ນໄມ້ອອກ ເຂົາເຈົ້າຕັດຕົ້ນໄມ້ ຕັດຕົ້ນຫຳງົວ. ບໍ່ຮູ້ຊິເປັນໄປໃນທາງໃດເນາະ ສຳລັບເສັ້ນທາງເສດຖາ ອາດຈະປ່ຽນເປັນໂສມໃໝ່ເລີຍ ກະຖ້າເບິ່ງກັນ. ດຽວນີ້ເຮົາກະຊິອອກໄປທາງສາຍລົມເນາະ ກັບເລີຍທຸກຄົນ. ຍາມແລງລົດຕິດຫຼາຍທຸກຄົນ ເຂດຖະໜົນ ເຂດສາຍລົມບ່ອນນີ້ ສາຍລົມຕໍ່ກັບສີຫອມ ຖືວ່າຍາມແລງລົດຕິດຫຼາຍ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້.